ເບິ່ງກ່ອນໝາກໜຶ່ງ ເອົາໃຫ້ແລ້ວຕ້ອງກິນໃຫ້ເບິ່ງ. ຕຳບໍ່ກິນໃຫ້ເບິ່ງແດ່ ມື້ໜ້າບ່າວຈ້ອຍບໍ່ຊື້ມາ. ບ່າວຈ້ອຍນີ້ໂຫດອະດິ ຄືໄວແທ້ຄັບຄົນຮະ ໄວແນວໃດ ມານັ່ງຫາຍໃຈແຕ່ຮອດ 10 ບາດຊັ້ນຕິ. ຮອດແລ້ວ ມານັ່ງແທນຮອດຊິໄດ້ມາຮອດເດ້ ຄືວ່າແລ່ນເຂົ້າຊິໂນພຸ້ນ. ກ້ວຍປີ້ງ ເອົາມາຕ້ອນບໍ່ໂຕນີ້? ມາຕ້ອນ ກິນເດ້ ກິນແລ້ວແລ້ວ ມັນຮ້ອນເນາະ ວຽງເນາະ. ປາໂທ້ ນ້ອງລອຍ ເອົາ ຕິດໄມໃຫ້ນີ້. ຢູ່ກັບໃຜນີ້? ຢູ່ກັບລູກນີ້ແຫຼະ. ຜົວໜີແລ້ວ ຜົວ ຜົວໜີແລ້ວ. ໂອເຄ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວຈ້ອຍກໍມາຫາທາງນ້ອງລອຍຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍຢູ່ເຮືອນຢູ່ຊານນ້ອງລອຍ ຍິນຂ່າວວ່າທາງບ້ານນ້ອງລອຍນີ້ຍັງບໍ່ມີເງິນປະກອບສ່ວນທີ່ວ່າເຂົ້າຝາບ້ານ ແລ້ວກະຄ່າສ້າງນີ້ແຫຼະ ພີ່ນ້ອງເອີຍ. ໂອ້ຍ ອຸກໃຈແຮງເດ້ ພີ່ນ້ອງເອີຍເນາະ. ທາງບ່າວລາວເພິ່ນກໍບອກວ່າ ບອກນ້ອງລອຍແດ່ເດີ ເພາະວ່າທາງຄ່າສ້າງຍັງບໍ່ມີ ພີ່ນ້ອງເອີຍເນາະ ແລ້ວກໍຄ່າເຂົ້າຝາບ້ານກໍຍັງບໍ່ມີ ເພາະວ່າທາງໃຫ້ນ້ອງລອຍນ່ະ ລໍ ຫຼືວ່າແນວໃດກໍບໍ່ຮູ້ຄືກັນ ພີ່ນ້ອງ ບໍ່ວ່າຢ້ານແຕ່ບໍ່ໄດ້ມາພຸ້ນແຫຼະ ຈົນວ່າກວ່າເພິ່ນຈະມີງົບ ຫຼືວ່າມີຫຍັງ ຄັນເພິ່ນເຂົ້າມາ ເພິ່ນກໍເຂົ້າມາຢ້ຽມມາຢາມຊື່ໆ ນະ ພີ່ນ້ອງເນາະ. ເພາະວ່າຊ່ວງນີ້ເພິ່ນກໍບໍ່ໄດ້ເຂົ້າມາ ເພິ່ນບອກໃຫ້ວ່າ ໃຫ້ບອກນ້ອງລອຍໄວ້ກ່ອນວ່າຍັງບໍ່ມີເງິນຄ່າສ້າງ ເລື່ອງເຮືອນນັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກະອຸກໃຈນຳຄືກັນແຫຼະ ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນ ໄປສອບຖາມນຳກັນທາງນ້ອງລອຍ ພີ່ນ້ອງເນາະ. ໄປ ພີ່ນ້ອງ. ນີ້ພີ່ນ້ອງ ທາງບ່າວຈ້ອຍກໍຊື້ໝາກກ້ວຍມາອີກແລ້ວ ພີ່ນ້ອງເອີຍເນາະ ໃຫ້ທາງນ້ອງລອຍມື້ນີ້ກໍໄດ້. ປາດໂທ້ ໄປເບິ່ງໄປຊົມນຳກັນເລີຍ ພີ່ນ້ອງ ທາງນ້ອງລອຍເຮັດກິນຫຍັງເດ້? ໃຊ່ແຫຼະ ປາດໂທ້ ຜູ້ໃດລະມາຢູ່ພຸ້ນ ຄືບໍ່ເຄີຍເຫັນຈັກເທື່ອວະ. ໂອ້ ໃຜເດ້ນີ້? ສະບາຍດີເດີ. ສະບາຍດີ. ປາດໂທ້ ບ່າວວຽງກັບບ່າວຄຳມາ. ຂອບໃຈເດີ. ຂອບໃຈຫຼາຍໆ. ແກນີ້ມາຝາກນ້ອງລອຍ. ມາຝາກນາງລອຍ. ໂອ້ຍ ແຕ່ພໍ່ນ້ອງລອຍຍັງຍິ້ມເປັນເນາະ ກໍແຕ່ເຫັນລົດຢູ່ທາງ ຄຽດແຕ່ຈົ່ມຫາ. ອໍ ຄຽດແຕ່ຈົ່ມຫາບ່າວຈ້ອຍ. ອ້າວ ນາງລອຍ ໂດຍ. ປາ ຕ້ອງກິນໃຫ້ເບິ່ງກ່ອນ ຄຳເອົາໃຫ້ລະບໍ່ໃຫ້ປົງໄວ້ ວ່າຊັ້ນ ກິນໃຫ້ເບິ່ງກ່ອນ. ນ້ຳເດີບໍ່? ຕ້ອງກິນໃຫ້ເບິ່ງກ່ອນໝາກໜຶ່ງ ເອົາໃຫ້ແລ້ວຕ້ອງກິນໃຫ້ເບິ່ງ. ຄຳບໍ່ກິນໃຫ້ເບິ່ງແດ່ ມື້ໜ້າບ່າວຈ້ອຍບໍ່ຊື້ມາ. ບ່າວຈ້ອຍນີ້ໂຫດອະດິ ຄືໄວແທ້ຄັບຄົນຮະ ໄວແນວໃດ ມານັ່ງຫາຍໃຈແຕ່ຮອດ 10 ບາດຊັ້ນຕິ. ຮອດແລ້ວ ມານັ່ງແທນຮອດຊິໄດ້ມາຮອດເດ້ ຄືວ່າແລ່ນເຂົ້າຊິໂນພຸ້ນ. ກ້ວຍປີ້ງ ເອົາມາຕ້ອນບໍ່ໂຕນີ້? ມາຕ້ອນ ກິນເດ້ ກິນແລ້ວແລ້ວ ມັນຮ້ອນເນາະ ວຽງເນາະ. ປາດໂທ້ ນ້ອງລອຍ ເອົາ ຕິດໄມໃຫ້ນີ້. ຢູ່ກັບໃຜນີ້? ຢູ່ກັບລູກນີ້ແຫຼະ. ຜົວໜີແລ້ວ ຜົວ ຜົວໜີແລ້ວ. ເອົາ ເຮຍອີກແລ້ວບໍ່ຢູ່ ເຮຍອີກແລ້ວ. ບ່າວລາວບອກວ່າບໍ່ໄດ້ມາແລ້ວນ້ອງລອຍ. ໂດຍ. ເຮັດແນວໃດບາດນີ້ ເຮືອນບໍ່ແລ້ວ? ຈັກແລ້ວ. ເອົ້າ ຢາກນຳແລ້ວ ໃຜຊິຮູ້ບັດນັ້ນ. ລາວວ່າຍັງບໍ່ມີເງິນເຮັດເຮືອນໄດ໋ ລາວບອກວ່າ. ເຮັດເຮືອນ. ຈັກແລ້ວ ສັງກະສີດຽວບໍ່ມີ ຈະເຮັດຫຍັງ? ໃຫ້ນ້ອງລອຍໄປຫາ ລາວວ່າລາວບໍ່ໄດ້ເຂົ້າມາແລ້ວ ຍັງບໍ່ມີເງິນ ລາວວ່າບໍ່ໄດ້ເຮັດເຮືອນໃຫ້. ເອີ ຊວນເຈົ້າໄປເສຍໜ້າຫຍ້າຢາງ ຂ້ອຍເຫັນລາວລົງຄລິບ ເຈົ້າຊິໄປບໍ່? ເພື່ອຂ້ອຍໄປ ໄປຄືກັນ. ຄັນຜົວໄປກໍໄປ. ໃຜຊິເຝົ້າເຮືອນບັດ? ເອົາໄປຊິຢູ່ລັອກໃຫ້ ລັອກ. ເຈົ້າຊິລັອກນັ້ນແຫຼະ ມັນຍັງບໍ່ແລ້ວ. ບໍ່ລັອກ ຢ່າເຮັດແບບນີ້. ບໍ່ແລ້ວກໍລັອກໄວ້ ເນາະ ຊ່າງເປັນ. ບໍ່ແລ້ວກໍລັອກໄວ້ເລີຍ. ໃສ່ນາງບຸນເພັງ. ໄປເບິ່ງນາງ. ຜູ້ຂ້ອຍຖາມມື້ນີ້ ບໍ່ເຈົ້າບໍ່ໄດ້ມາບໍ່? ຈັກເລີຍ ຂ້ອຍບໍ່ຮູ້ນະ. ມາລະມາແລ້ວ ຜົວເຈົ້າບໍ່ຢູ່ບັດນີ້. ເອີ ຖາມກໍຖາມ ເອົາໄປຫາກິນນີ້ ເບິ່ງໂລດ. ເບິ່ງຫຍັງ? ເບິ່ງຫຍັງບັດ? ເບິ່ງແຈ່ວປາແດກກັນບໍ່? ປາແດກຫັ້ນ. ແຈ່ວ ແຈ່ວຂ້ອຍຊິຂາຍ. ເບິ່ງແຈ່ວປາແດກ. ເອົ້າ ກິນເບິດເປືອກໄດ້ບໍ່? ບໍ່. ແຄ້ນນະ ຂ້ອຍຊິໄປກິນນ້ຳກ່ອນເດີ. ຂ້ອຍແຄ້ນນະ. ໂອ້ຍ ນ້ຳໃນລົດກໍມີ. ຂ້ອຍຊື້ມາຢູ່. ເອົາ ໄປຈອຍລົມກັບນ້ອງລອຍຖ້າເດີ. ສະບາຍດີນ້ອງລອຍ. ສະບາຍດີ. ເຮັດ ໂດຍ ເຮັດຄືເກົ່າ. ເຮັດຄືເກົ່າ. ໂອ້ ເດັກ ໂອ້ຍ ຂ້ອຍລືມເປີດວ່ະ. ປິດໄວ້ແຕ່ລືມເປີດເລີຍ. ໂອ້ຍ ໂອ້ຍ ວ່າແລ້ວບາດ ບໍ່ເຮັດແລ້ວບາດນີ້ ນ້ອງລອຍຕາຍ ພີ່ນ້ອງບາດນີ້. ໃຜຊິເວົ້າວ່າເຮັດຄືເກົ່າ? ເຮັດຄືເກົ່າ ຂ້ອຍວ່າ. ເອົ້າ ບອກວ່າບໍ່ເຮັດແລ້ວບາດນີ້. ເຮັດ. ເອົາແລ້ວ ເຮັດຫຍັງອັນນີ້ນະ? ເຮັດວຽກແລ້ວ. ຮະ? ເຮັດອັນນີ້ລູກ. ເຮັດຫຍັງ? ເຮັດຫຍັງ? ວຽກສວນ. ເຮັດສວນບໍ່? ໂອ້ຍ ເຮັດສວນພຸ້ນເນາະ. ໂອ້ຍ ລືມ. ໂອ້ຍ ຕາຍ ລາວເຮັດສວນລາວເຮີ້ຍ ເນາະ. ຄິດວ່າບໍ່ເຮັດ ຄິດວ່າຊິບໍ່ເຮັດຕາມເຮົາບອກນະເນາະ. ບໍ່ເຮັດນີ້ຊ່າງມາທວງເງິນເຈົ້າອີກ. ທວງນຳນ້ອງລອຍອີກບາດນີ້. ເພິ່ນນ້ອງລອຍບໍ່ມີ ບໍ່ມີ. ມາກໆ ມື້ເຊົ້ານີ້ເດ້ ນີ້ ສົດໆ ຮ້ອນໆ ເລີຍໄດ໋ພີ່ນ້ອງເອີຍ. ຊ່າງມາຖາມເງິນນຳນ້ອງລອຍ ເກີດຂຶ້ນອີກແລ້ວພີ່ນ້ອງເນາະ. ແມ່ນບໍ່ນ້ອງລອຍ? ຄືວ່າເຮົາບໍ່ໄດ້ໂທດທາງຊ່າງເພິ່ນ ໃນຊ່າງເພິ່ນກໍເຖິງແລ້ວ. ເວົ້າງ່າຍໆ ກໍເຮັດ ຄຳວ່າເຄື່ອງມາຫຍັງມາພໍນີ້ເພິ່ນເຮັດແລ້ວເລີຍໄດ໋ ອັນນີ້. ໂອ້ຍ ແລ້ວແຕ່ເຫິງ ແລ້ວແຕ່ເຫິງ. ມັນບັດບໍ່ມີເນາະ. ບໍ່ມີພີ່ນ້ອງເອີຍເນາະ. ເຮັດຈັ່ງໃດນາງລອຍບັດນີ້? ຫາເຮັດງານຫຍັງບັດນີ້? ຊິວໆ ຈັກແລ້ວ ມີແຕ່ເອົາບຸນນັ້ນເພັງນີ້ແຫຼະໃຫ້ຂ້ອຍ ຂ້ອຍຈະເອົາເມືອເນາະ. ບຸນມີ ແມ່ນອີ່ຫຼີ. ໃຫ້ ຮະ? ໃຫ້ບໍ່? ບໍ່ໃຫ້. ບໍ່ໃຫ້ບໍ່? ເອົາ ໄດ້ຊິແລ້ວອັນນີ້ເນາະ. ປ່ຽນກັບເພື່ອນເດ້. ບໍ່ ບໍ່. ຮະ? ຂ້ອຍມຸງໃຫ້ອອກອີກທາງໜ້ານີ້ ກອງກະເທີບເອົາອີກ ກອງກະເທີບໃຫ້ອີກ ເຮັດຫ້ອງນ້ຳໃຫ້ອີກ. ບໍ່ມີບ່ອນຕິເພິ່ນເນາະ. ແມ່ນ. ເຮັດແນວໃດນ້ອງລອຍ ຕັດສິນໃຈແລ້ວ. ບໍ່ໄດ້ໃຫ້ແລ້ວ ຂ້ອຍຊິໃຫ້ລູກ. ແລ້ວກໍຢ້ານຜົວບໍ່ໃຫ້ກິນເຂົ້າຄືກັນລະ. ຄັນເຈົ້າເອົາໃຫ້ນີ້ ຜົວເຈົ້າບໍ່ໃຫ້ກິນເຂົ້າໄດ້ບໍ່? ໂດຍ. ຜູກເຈົ້າໄວ້ເລີຍ. ເອີ. ລາວເປັນຫ່ວງແຕ່ລະລູກລາວນະ ພີ່ນ້ອງເອີຍເນາະ. ເຮົາເວົ້າຫຍອກລາວແຕ່ລະເທື່ອນີ້ ລາວບໍ່ເຄີຍວ່າຊິ ບໍ່ເຄີຍລັ່ນປາກອອກມາ ບໍ່ເຄີຍລັ່ນປາກ ເນາະ. ແມ່ນ ລາວເປັນຫ່ວງແຮງລູກລາວ. ແຕ່ລະຫວ່າງລູກກັບຜົວນີ້ ເຈົ້າເລືອກໃຜ? ລູກ. ເອົ້າ ເລືອກລູກບໍ່? ຜົວເດ້? ແພງລູກນີ້ແຫຼະ. ບໍ່ ສົມມຸດວ່າເພິ່ນໃຫ້ເລືອກນີ້ ບຸນເພັງກັບບຸນມີນີ້ ກັບອ້າຍເກິ່ງ ໃຫ້ເຈົ້າໄປຢູ່ນຳນີ້ ເຈົ້າຊິຢູ່ນຳໃຜ? ຢູ່ກັບຜົວຂ້ອຍລະ. ຢູ່ນຳຜົວ. ລູກເດ້ຊະ? ລູກກໍເອົາຄືກັນຫັ້ນແຫຼ້ວ. ເອົາເບິດສອງບໍ່? ໂອ້ຍ ເພິ່ນໃຫ້ເລືອກອັນໜຶ່ງ. ບໍ່ໃຫ້ ບໍ່ເລືອກອັນດຽວເອົາ. ບໍ່ໄດ້ເລືອກນະ. ບໍ່ເລືອກອີກ. ໂດຍ. ໃນໃຈຢາກໄດ້ສອງ. ພໍແລ້ວຊ່ຳນີ້ ມັນມາຄຸມແລ້ວ. ໂອ້ຍ ລາວເວົ້າລາວບໍ່ເຂົ້າໃຈເຮົາໄດ້ເນາະ. ບໍ່ ບໍ່ ເວົ້າໄປເດີ ມັນບໍ່ເຂົ້າໃຈເຮົາປານໃດພີ່ນ້ອງເນາະ. ແຕ່ວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳ FC ນຳ ເພາະວ່ານາງລອຍລາວກໍເປັນແບບນີ້ ແບບນີ້ຢູ່ແລ້ວຫັ້ນນະ. ແມ່ນ ເຮົາກໍເວົ້າພໍໄດ້ມ່ວນໄດ້ຫົວພີ່ນ້ອງເອີຍ. ສີສັນແດ່ຈັກໜ້ອຍໜຶ່ງເນາະ. ແມ່ນ. ພໍໃຫ້ລາວຫາຍເຫງົາແດ່ນະ ຜົວມີແຕ່ໄປ ຜົວກໍໄດ້. ເພາະວ່າເຂົາເຈົ້ານັ້ນເວົ້າຄວາມຊື່ເດ້ພີ່ນ້ອງ. ເຂົາເຈົ້ານະບໍ່ຮູ້ຫຍັງ ແລ້ວກໍບໍ່ຮູ້ຈັກວ່າແບບໃດເປັນແບບໃດຫັ້ນນະ ໃນການທີ່ວ່າເຮົາສຳພາດນະ. ບາງເທື່ອບາງທີນີ້ຄືເຂົານາງລອຍນີ້ ເຂົາບໍ່ຄິດຊ້ຳວ່າເປັນເງິນຜູ້ໃຫຍ່ໃຈດີນະ. ເຂົາຊິຄິດວ່າເງິນຊຸມ YouTube ທີ່ເຂົ້າມາຊ່ວຍເຫຼືອເພິ່ນ. ແມ່ນ ວ່າບໍ່ຮູ້ແຮງອີ່ຫຼີເດ້ພີ່ນ້ອງເອີຍ. ເປັນໜ້າໄປໃສນະ? ນັ່ງດີໆ. ໜຶ່ງກໍຍັງໄດ້ ເອົ້າ ນັ່ງຢູ່ດີນະ ລູກຈັບອັນນັ້ນ. ອີກອັນນີ້ຢາກຢູ່ແບບນີ້ ອີກອັນນີ້ຢາກຢູ່ແບບນີ້. ເອົາເຂົ້າໄປໃນພຸ້ນຈະໄປ. ໂອ້ຍ ມັນ ຮ້ອນບໍ່? ມັນຮ້ອນ ເຂົາບໍ່ເຂົ້າ. ແນວກົດອັນນີ້ລົງນີ້ບໍ່ຄັບ? ເຂົ້າໃນບໍ່? ຢູ່ນີ້ແຫຼະ ມັນຮ້ອນ. ເອົ້າ ລູກເຈົ້າປ່ອຍນອນຢູ່ນີ້ ມັນຢາກອັນພື້ນໂຕນີ້ມັນບໍ່ນັ້ນ ນອນຢູ່ສາດ ມັນຈັ່ງເດັກນ້ອຍຈັ່ງບໍ່ຄັນຄາຍເນາະ. ມັນຮ້ອນ ກໍຊິອາບນ້ຳກ່ອນ. ເຈົ້າຊິອາບນ້ຳອີກ? ມັນຊິລົງຕາລາງພຸ້ນ. ລູກເຈົ້າບໍ່ນອນ ເຈົ້າ ໃຜຊິເອົາອຸ້ມລູກໃຫ້ເຈົ້າ? ໃຜຊິອຸ້ມ ຂ້ອຍແຫຼະອຸ້ມ. ນ້ອງລອຍຊິອຸ້ມເອງ. ນີ້ ເອົາ ຈ້ະ ໃຫ້ຈົບຄລິບນີ້ກ່ອນ ເຈົ້າຈັ່ງອາບ. ຈັບດີໆເດີ ບຸນມີຊະ. ໃຫ້ຈັບດີໆ ປາກຄາບມັນແຮງຊິຄັກເນາະ. ຜົວມາກິນເຂົ້າອີກ ຍັງໃນອີກ ແຂ້ວລູກເຫ່ຍ. ເພາະວ່າອັນ ເຮົາເວົ້າຫຍັງລາງເທື່ອກໍໄປຕາມເຮົາ ເຮົາເວົ້າຫຍັງກໍໄປນຳເລີຍໆຫັ້ນນະ. ເວົ້າແນວໃດກໍແນວນັ້ນຕິ ເວົ້າແນວໃດເປັນແນວນັ້ນ ແລ້ວກໍ ຊື່ໄປເລື້ອຍໆນະ. ຊື່ຫຼາຍກໍບໍ່ດີ ນັ່ງດີໆເດີ ຄົດຫຼາຍກໍບໍ່ດີ. ເອົາ ມີຊື່ແດ່ ມີຄົດແດ່ເນາະ ຄົນເຮົາມັນຈັ່ງພໍດີພໍງາມ. ນັ່ງດີໆເດີ. ເວົ້າຫຍັງບໍ່ໄດ້ເຂົ້າໃຈເດ້ບາງຄຳ. ເຮົາເວົ້າຊີ້ລາງເທື່ອກໍບໍ່ໄດ້ຈັກຫຍັງໃດນີ້. ໂດຍ ນັ້ນຕິ. ຮູ້ຈັກຢູ່ບໍ່ນ້ອງລອຍ? ບໍ່ຮູ້ຈັກຫຍັງກໍ. ເອົ້າ ເວົ້າຫຍັງບໍ່? ຂ້ອຍໄດ້ຢາກຮູ້ວ່າເຈົ້າເລີຍ. ໄປຕໍ່ໄມ່ໄດ້ແລ້ວ ບ້ານນ້ອງລອຍ ພໍລູກ ພໍ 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 ເຖິງຂັ້ນສ້າງ ຖາມເລື່ອງເງິນ. ນັ້ນລະໄປພໍ ພໍ ເສັດນ້ອງລອຍ. ບໍ່ໄດ້ເສັດແລ້ວ ຂ້ອຍບໍ່ມີເງິນຊິໃຫ້. ບໍ່ໄດ້ເສັດເດ້. ຂາຍແລ້ວ ຄ່າບ່າວລາວຫັ້ນແລ້ວ. ບໍ່ນ້ອງລອຍ. ສົມມຸດວ່າລາວຢາກໄດ້ລູກເຈົ້າເດ້ ກໍບໍ່ໃຫ້. ເອົ້າ ເຮັດຂາຍເຮັດເຮືອນເຈົ້າ. ເຮັດເຮືອນນີ້ບໍ່ຈັກເລີຍນຳເຂົາ. ເອົ້າ ຊ່າງລາວວ່າ ຂ້ອຍເຮັດເຮືອນໃຫ້ແລ້ວ ຂ້ອຍຊິເອົາລູກເຈົ້າ ເຈົ້າເຮັດແນວໃດ? ບໍ່ໃຫ້ ມັນໃຫຍ່ແລ້ວ. ຫ່ວງເດ້ ຮູ້ຈັກຫ່ວງຢູ່ເນາະ. ຈັກຢູ່ ເບິ່ງໄດ້ຫົວລູກຕຳໄມ້ນະ. ແນວອື່ນນີ້ຈັກຢູ່ ຈັກຢູ່ລູກນີ້ຕິ. ແນວອື່ນກໍບໍ່ປານໃດດອກ. ລູກນີ້ໂອ້ເນາະ ຈິງຈັງຢູ່. ລູກນີ້ຮູ້ຈັກຫ່ວງໝົດ. ວ່າປົກກະຕິນີ້ ຜົວລາວໄປຊ່ຳນີ້ນີ້ ບໍ່ເຄີຍມາຈັກເທື່ອ ຮອບບ່າຍຮອບຫຍັງກໍບໍ່ແມ່ນຄ່ຳເນາະ. ຄ່ຳບໍ່ນ້ອງລອຍ? ເອົາເມືອພຸ້ນ. ບໍ່ໄດ້ຄ່ຳເລີຍ. ເວົ້າເລື້ອຍໆ ບໍ່ໄດ້ຄ່ຳເລີຍ. ເລີ່ມນະ ແຕ່ວ່າສັນຍາກັບຂ້ອຍວ່າຊິບໍ່ຫາວໃຫ້ FC ເບິ່ງ. ອ້າວ ບໍ່ໄດ້ຖືເຂົ້າໄດ໋. ຮະ? ບໍ່ໄດ້ຖືເຂົ້າ. ຂ້ອຍເວົ້າເລື່ອງເຈົ້າຫາວນະ ບໍ່ໄດ້ເວົ້າເລື່ອງຖືເຂົ້າເດ້. ມັນຫາວ ຫາວຊື່ ໆ. ຫາວຊື່ບໍ່? ໂດຍ. ບໍ່ໄດ້ຢາກນອນບໍ່? ບໍ່ໄດ້ຢາກນອນ. ເອີ ຫາວຊື່ເນາະ. ໂດຍ. ຫາວຄິດຮອດຜົວບໍ່? ເຮັດວຽກແລ້ວ. ເຮັດແລ້ວ ທຳມະດາ ຢູ່ ຂ້ອຍສັ່ງຍື່ນຄຳຂາດເດ້ມື້ນີ້ ເພິ່ນຊື້ໄມ້ແຂນມາໃຫ້ແລ້ວ ຕ້ອງເຮັດວ່າ. ຈັບມືກັບຂ້ອຍແລ້ວມື້ນະວ່າ ຄຳບໍ່ເຮັດມາ ຂ້ອຍບໍ່ເຫັນເຮັດນີ້ ພໍດີຂ້ອຍຮ້າຍ ຈັບມືກັບຂ້ອຍຄັກແນ່. ແມ່ນຫັ້ນແລ້ວ ນ້ອງລອຍເດ້ ຊິເຮັດຫຍັງບັດນີ້? ມາຕ້ອງໃຫ້ເຫັນເຮັດວ່າ ລົດຫາກເຮັດມື້ເຊົ້ານີ້ໄດ໋ ນ້ອງລອຍບໍ່ນະ? ເຮັດມື້ເຊົ້າ. ລາວຮູ້ວ່າຂ້ອຍຊິມາເບິ່ງ. ອັນນີ້ກໍເຮັດມື້ເຊົ້ານີ້. ເອີ ໃໝ່ໆ ໝາດໆ ເພາະວ່າກັບມັນ ກັບຝົນຫາກະຢຸດຕົກມື້ນີ້ເນາະ ລາວກໍເລີຍເຮັດ. ແມ່ນ ລາວບໍ່ໄດ້ໄປກາງກົບບໍ່ ຝົນຕົກ? ບໍ່ ບໍ່ກາງເດ້ ບໍ່ໄດ້ເຫັນ. ໃຊ່ ຄືເວົ້າວ່າໄປຢູ່ມື້ຄືຫາກບໍ່ໄດ້? ໄປຢູ່ຫາກບໍ່ໄດ້. ໄປຢູ່ຫາກບໍ່ໄດ້. ໄປບໍ່ ມັນບໍ່ໄດ້. ເອີ ໄປຢູ່ຫາກບໍ່ໄດ້ ຫາກລາວລະເວົ້າວ່າບໍ່ ບໍ່ໄດ້ ບໍ່ໄດ້ຊ້ຳ. ບໍ່ໄດ້ຊ້ຳ. ເພິ່ນຊິງົງນຳແຫຼະບາດ. ເດັກນ້ອຍນີ້ມັນຊິອາບນ້ຳແລ້ວ. ຢາກອາບນ້ຳບໍ່ເດັກນ້ອຍ? ມັນຢູ່ບໍ່ໄດ້. ເດັກນ້ອຍຢາກອາບນ້ຳບໍ່? ບໍ່ແມ່ນຜູ້ໃຫຍ່ບໍ່ຈັກ. ຜູ້ໃຫຍ່ກໍອາບຄືກັນແລ້ວ. ຍັງບໍ່ໄດ້ອາບນ້ຳແຕ່ເຊົ້າພຸ້ນ. ຍັງ. ຈັກມື້ແລ້ວເຈົ້າບໍ່ໄດ້ອາບນ້ຳ? ອາບຄູ່ເທື່ອ. ອາບຄູ່ເທື່ອບໍ່? ແຕ່ວ່າບໍ່ໄດ້ອາບສອງສາມມື້ແລ້ວ ວ່າຄືວ່າປະຢັດນ້ຳ. ມື້ອາບເທື່ອໜຶ່ງບໍ່? ຄືວ່າບາງຫັ້ນຄືວ່າປະຢັດນ້ຳ. ບໍ່ ບໍ່ໄດ້ປະຢັດ. ບໍ່ໄດ້ປະຢັດບໍ່? ມັນຮ້ອນກໍອາບ. ອໍ ມັນຮ້ອນນະອາບໂລດ. ໂດຍ. ນ້ຳນີ້ບໍ່ເຄີຍປະຢັດ. ບັດກິນໄດ້ບັດຖອດລົງເກົ່າ. ເວົ້າຖືກໃຈແລ້ວເດ້. ແມ່ນບໍ່ນ້ອງລອຍ? ໂດຍ. ຄືເປັນຫຍັງຄືຖອກລົງບ່ອນເກົ່າ? ມັນແຊບບໍ່ ຫຼືວ່າຈັ່ງໃດ? ບໍ່ໄດ້ແຊບ. ຢ້ານເບິດບໍ່? ຢ້ານມັນໝົດ. ໂອ້ຍ ຊິໃຫ້ຟ້າວເຮັດສວນເຮັດຫຍັງໃຫ້ມັນແລ້ວໄດ້ ຫາແນວມາປູກມາຫຍັງບາດນີ້. ປູກຜັກປູກຫຍັງ ອັນນີ້ແກງປາກໍບໍ່ມີຜັກໃສ່ ແກງຫັ້ນແກງນີ້ກໍບໍ່ມີຜັກໃສ່ ມັນບໍ່ມີແຮງ ມີແຕ່ຊິເມື່ອຍແຫຼະ. ບໍ່ໄດ້ກິນຄົບລົດ. ມີແຕ່ຜັກຂະແຍງຕິ? ໃສ່ແຕ່ຜັກຂະແຍງ ໃສ່ແຕ່ຜັກຂະແຍງຢ່າງດຽວຢູ່. ຜັກຂະແຍງເບິດ ຊິກິນຜັກຫຍັງບັດນີ້ຕິ? ຢາກກິນນົມອີກບໍ່? ເປີດນົມໃຫ້ກັນເບິ່ງນະບັດນີ້. ຢ່າພາວຢາກກິນນົມໃດ໋. ຍັງຫັ້ນນະ ໄປຕົດໃສ່ລູກແລ້ວບັດ. ຕົດໃສ່ລູກບໍ່ນ້ອງ? ຢ່າເປີດກ້ອງເດີ ລູກຂ້ອຍຢາກກິນນົມແລ້ວ. ໂອ້ ເຈົ້າກໍອົດເອົາໄດ້ເນາະ. ລູກເອີຍ ຊິອົດບໍ່ ມັນຫິວ. ຮະ? ອົດບໍ່ໄດ້ບໍ່? ຄືຫິວເຂົ້າຄືກັນ. ເອີ ອົດບໍ່ໄດ້ກໍເຮັດແນວໃດຊະ ມີແຕ່ວ່າຊິໃຫ້ລູກກິນນົມໄປເທົ່ານັ້ນແຫຼ້ວ. ແມ່ນນັ້ນແຫຼະ. ຢ່າໃຫ້ລູກເຈົ້າດຶງຂອງຂ້ອຍແມ້. ດຶງລົງມາ ມັນຊິຕາຍ ມັນດັບກໍບໍ່ໄດ້ຍິນສຽງເຈົ້ານະ. ນະ ມັນດັບແລ້ວບໍ່ຈັກ. ຍັງ ໄຫວແລ້ວ ຢາກກິນນົມແລ້ວນະ. ຍັງບໍ່ໄດ້ ລາວບໍ່ໄຫວແລ້ວ ນ້ອງຫິວນົມແລ້ວ. ເອົ້າ ປິ່ນໜ້າໄປທາງພຸ້ນ ປິ່ນໜ້າໄປທາງພຸ້ນ. ປິ່ນໜ້າໄປທາງພຸ້ນຊິຖາມນີ້. ແຕ່ເຈົ້າເວລາຖາມເຈົ້າຕອບນຳເດີ. ໂດຍ. ບໍ່ແມ່ນໂດຍຊື່ໃດ ໂດຍພິງກ້ອຍ ໂດຍພິງກ້ອຍຈັກເນາະ. ອ້າຍ ຜົວຍັງບໍ່ມາເທື່ອບະ. ໃຄຢູ່ ໃຄຢູ່ ມື້ນີ້ມາໄດ້ເຫັນຄວາມຮຽບຮ້ອຍແດ່ ແມ່ນ ເຮືອນກະ ມັນກະແປນແດ່ໜ້ອຍໜຶ່ງ. ແມ່ນ ແປນກວ່າເກົ່າ. ມື້ຝົນຕົກກໍຕີ ຈັກວ່າສັກເປັນພິສັງ ເປັນຫຍັງດ້ວຍ ເປັນອີ່ຫຍັງ ເປັນອີ່ຫຍັງ ຕາກຜ້າຕາກແພເປື້ອ ພີ່ນ້ອງເນາະ. ມື້ນີ້ກໍເລີ່ມແຫ້ງ ເລີ່ມຫຍັງກໍໃຫ້ຫາ ມັນແຫ້ງນີ້ແມ່ນໃຫ້ຫາເກັບແລ້ວນະບາດນີ້. ເກັບແລ້ວເດີນ້ອງລອຍ. ມັນແຫ້ງແລ້ວຊິເກັບ. ບໍ່ໃຫ້ຟາດໄປຕົວທີບຕົວແດນແດ່. ບໍ່ແມ່ນວ່າເກັບ ມີໄມ້ແຂນກໍໃຊ້ໄມ້ແຂນໄວ້ນຳ ບໍ່ໃຫ້ອັນນັ້ນ. ເຮົາບອກແລ້ວໃຫ້ຮູ້ຈັກເຮັດ ເຮັດຕາມເຮົາບອກເລີຍນະພີ່ນ້ອງ. ແມ່ນ. ນີ້ຄືວ່າໃຫ້ການ ຍຸງກົກໝໍລຸກມາຕິໆ. ມັນຮ້ອນເດ້ ມັນຮ້ອນແລ້ວເລັກນ້ອຍ. ເອົາເລັກນ້ອຍມັນອັນນັ້ນ ເຈົ້າຢ່າຟ້າວອາບໃຫ້ມັນຫຼາຍໆ ລູກນະ ແດດນະ ໂອ້ຍ ແດດຕານີ້ອາບໃຫ້ລູກບໍ່ສະບາຍເດ້. ຕາຍເລີຍນ້ອງລອຍ. ມີແຕ່ວ່າຊິລົງຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງໃນເຮືອນຂອງເພິ່ນພີ່ນ້ອງເນາະ ຢູ່ບ້ານເຮືອນຂອງເພິ່ນນ້ອງດອຍເນາະ ພີ່ນ້ອງເນາະ. ເພິ່ນປ້ອນເຂົ້າປ້ອນນ້ຳລູກສຳເລັດຮຽບຮ້ອຍແລ້ວລະ. ເອົາລູກມາ ເອົາມາກໍບໍ່ພໍ້ຜົວເພິ່ນພີ່ນ້ອງເນາະ ຈັ່ງໃດ ມີ ຜົວນ້ອງລອຍຫາຍເລື້ອຍໆເດ້. FC ກໍຢ່າຟ້າວອັນຕຳໜິເດີພີ່ນ້ອງເນາະ ຢ້ານວ່າບໍ່ເຫັນອ້າຍບຸນເກິ່ງແຫຼະ ຢ້ານວ່າລາວໄປຫັ້ນໄປນີ້ ລາວໄປຫາກິນພີ່ນ້ອງເນາະ. ລາວໄປຫາກິນ ບໍ່ມີກິນ ເພາະວ່າຊ່ວງນີ້ກໍທາງທີມງານ ຫຼືວ່າທາງຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເພິ່ນກໍຖືກຊ່ວງຕຳໜິຫຼາຍແດ່ ກໍບໍ່ໄດ້ຄ່ອຍມີແນວຝາກແນວຕ້ອນຄືເກົ່າ. ແມ່ນ. ສະເພາະເງິນຄ່າເຮັດເຮືອນຄ່າສ້າງນີ້ກໍຍັງບໍ່ພຽງພໍຢູ່ພີ່ນ້ອງເນາະ. ແມ່ນໆ. ກໍມື້ວານນີ້ກໍເຫັນໃນຄລິບວ່າທາງບໍ່ຈິດເພິ່ນມອບເງິນສົມທົບຢູ່ ຫາກແຕ່ວ່າບໍ່ຮູ້ວ່າເພິ່ນຊິເອົາມາຊື້ໄມ້ ຫຼືຊິເອົາມາໃຫ້ຊ່າງ ເຮົາກໍບໍ່ຮູ້ໂຕນີ້ກໍ ເທົ່າໃດຊ່າງ? ຮະ? 1000 ບາດບໍ່? 1000 ບາດ. 1000 ບາດນີ້ໃຊ່ ຄືວ່າຍັງ 15000 ບໍ່ ລາວເວົ້າມາ 15000 15000 16000 ນີ້ແຫຼະ ປະມານນີ້ແຫຼະ. ປະມານ 15000 ແຕ່ກີ້ນີ້ ມື້ນັ້ນລາວເບີກໄປໄດ້ 2000. ອໍ ລາວເບີກໄປແລ້ວເຫຼືອ 15000. ເງິນ 15000 ອັນນີ້ແຫຼະພີ່ນ້ອງເອີຍ ຍັງຕິດຄ້າງຢູ່. ບັດນີ້ຖ້າຟັງເບິ່ງນຳໝໍລາວວ່າມີຈັກພັນຕອນນີ້ ມັນລົບ ມັນ ເພິ່ນເນັ້ນຈິງ ເພິ່ນກໍຊິເນັ້ນລົບໃຫ້ຊ່າງນີ້ແຫຼະນຳດຽວນີ້. ແມ່ນ ຕ້ອງເອົາຊ່າງກ່ອນ. ແມ່ນ ວ່າ FC ຫຼາຍໆຄົນເພິ່ນກໍສົງສານທັງຊ່າງທັງບ່າວລາວພີ່ນ້ອງເອີຍເນາະ. ແມ່ນ. ເພາະວ່າທາງອ້າຍບຸນເກິ່ງນີ້ທຳໂຕຜິດພາດທີນີ້ພີ່ນ້ອງເນາະ. ແມ່ນຫັ້ນແຫຼ້ວ. ທຳໂຕຜິດພາດແຮງ ແລ້ວກະເຮົາກະຖືວ່າໃຫ້ໂອກາດ ແລ້ວກະພ້ອມຈະໃຫ້ອະໄພຫັ້ນນະພີ່ນ້ອງເນາະ. ກະມັນກະມີຫຼາຍໆຄອບຄົວທີ່ວ່າເຮັດຜິດ ເຮັດຜິດແລ້ວກະຖ້າວ່າໃນເມື່ອຍອມຮັບຜິດ ເຮົາກໍຕ້ອງໃຫ້ໂອກາດພີ່ນ້ອງເອີຍເນາະ. ບໍ່ແມ່ນວ່າເຮົາຊິປ່ອຍປະລະເລີຍໄປເລີຍ ມັນກໍບໍ່ແມ່ນພີ່ນ້ອງເນາະ. ເຮົາກໍທຸກຄົນມັນກໍບໍ່ມີບາດຜິດພາດ. ທາງໂດຍລາວກໍຂໍໂທດ FC ແລ້ວ ແຕ່ກໍບໍ່ຮູ້ຈັກຫຍັງດອກ ຂໍກໍຂໍຊື່ໆ ພີ່ນ້ອງເອີຍເນາະ ບໍ່ຮູ້ຈັກຫຍັງ. ຂໍໄປຊື່ໆນີ້ແຫຼະ ຂໍໄປຊື່ໆ ນ້ອງລອຍ. ແຕ່ບໍ່ຮູ້ວ່າ ຮູ້ຢູ່ບໍ່ວ່າຊຸມເຈົ້າເຮັດຜິດຫຍັງນ້ອງລອຍ? ບໍ່ຮູ້ຊ້ຳ. ບໍ່ຮູ້ຊ້ຳ. ໂດຍ. ໂອ້ຍ ອີກອັນກໍໄດ້. ລູກລາວກໍບໍ່ຄ່ອຍຢູ່ ບໍ່ຮູ້ຊ້ຳເພິ່ນວ່າເນາະ. ນ້ອງແມ່ ຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງ. ໂອ້ ເພັງໆໆໆ. ດຽວຈັ່ງ ໄປເບິ່ງນີ້ເດ້ເຮືອນ. ປ້າ ເຈົ້າເຮັດໄມ້ແຂນຊາວ ແຂນຜ້າຮຽບຮ້ອຍ. ໄວ້ແບບນີ້ແຫຼະນ້ອງລອຍ. ໂດຍ. ມັນຍັງສະອາດສະອ້ານ ຫຍັງກໍເກັບກວາດໃຫ້ມັນດີໆແຫຼະ. ເຮືອນຊານນີ້ກໍ ນີ້ຄືໝໍ້ນີ້ ເຂົາບອກວ່າເອົາໄມ້ມາຮອງນີ້ ແລ້ວກໍຍັງປົງ. ໂດຍ. ເຂົ້າໃຈບໍ່ລະ? ເຂົ້າໃຈແລ້ວ. ຄືຜ້າຫົ່ມຜ້າປົກຕົວໃດມັນແຫ້ງນະ ເຮົາກໍເກັບມາໄວ້ ແມ່ນລະວະ? ນີ້ເມື່ອຄືນນີ້ຂ້ອຍຕາກເອົາໄວ້. ເນາະ ນ້ອງບຸນມີ ຊິອອກນ້ຳເບິ່ງ ໄປອາບນ້ຳບຸນມີ. ນີ້ແຫຼະທາງນ້ອງລອຍເພິ່ນກໍໄດ້ພີ່ນ້ອງ. ເອົາກຸຍ ເອົາໝາກກ້ວຍນະໃຫ້ລາວກິນນະ. ເອົາລູກ ຊື້ໝາກກ້ວຍມາຝາກນ້ອງລອຍເພິ່ນ ເພິ່ນໄດ້ກິນ. ແຊບບໍ່ນ້ອງລອຍ? ແຊບ. ມັກບໍ່ໝາກກ້ວຍນະ? ມັກ. ແມ່ຈ້ອຍກໍເອົາເງິນສ່ວນຕົວນີ້ແຫຼະ ກໍໄດ້ມາຊື້ກ້ວຍຊື້ຫຍັງໃຫ້ເລັກໆນ້ອຍໆ ພໍໄດ້ນ້ຳໃຈມາຝາກມາຕ້ອນເພິ່ນພີ່ນ້ອງເອີຍເນາະ. ໂດຍ. ກໍພໍໄດ້ໃຫ້ເພິ່ນກິນ ຄືວ່ານັ້ນແຫຼະ FC ກໍທາງເຮືອນນ້ອງລອຍນີ້ກໍຖືວ່າຜິດພາດຫຼາຍ ນ້ອງລອຍກໍຕອນນັ້ນ ຄືແບບນັ້ນແຫຼະ ຜົວເຈົ້າກໍແບບບໍ່ຄ່ອຍຢາກມາສູ່ກ້ອງ. ໂດຍ. ເພິ່ນຮ້າຍ ແມ່ນລະວະ? ແມ່ນ. ເຈົ້າຕ້ອງປັບປ່ຽນ ເຮັດຄືເກົ່າຕິ ເຮັດຄືຢູ່ເຮືອນນັ້ນນະ ສູ່ກ້ອງເວົ້ານຳ FC. ສູ່ກ້ອງ. ເອົ້າ ແຕ່ກີ້ເຈົ້າຢູ່ໃນໃດຊັ້ນ? ເຈົ້າຢູ່ພຸ້ນ ເຈົ້າກໍຍັງແບບມາເບິ່ງມາອັນນັ້ນ ສູ່ກ້ອງນຳຫັ້ນແລ້ວ. ເຈົ້ານະສູ່ດອກ ຜົວເຈົ້ານະຕິ. ອ້າວ ຜົວບໍ່ສູ່ກໍຢ່າ ມັນ ຜົວບໍ່ສູ່ນີ້ ເຈົ້າກັບຜົວກັບເມຍ ຮະ? ມັນເວົ້າ ໂອ້ຍ ມັນເວົ້າເປັນຫຍັງ ບໍ່ໄດ້ເປັນຫຍັງ. ອ້າວ ມັນຖ່າຍເມຍຂ້ອຍເດ້ ບໍ່ໄດ້ຖ່າຍເດ້ ຂ້ອຍຖ່າຍຄືກັນຫັ້ນແຫຼະ. ເອົາ ຖ່າຍນຳກັນນັ້ນແຫຼະ ຢູ່ກໍຍັງຢູ່ນຳກັນຊັ້ນ. ກໍຍັງບອກວ່າ ຢາກໄດ້ຫຍັງກະຢາກໄດ້ນຳຜູ້ໃຫຍ່ກະຕ້ອງເບິ່ງວ່າເພິ່ນບອກແລ້ວຕ້ອງເຮັດ ແມ່ນລະວະ? ແມ່ນ. ເພິ່ນບອກແລ້ວເຈົ້າບໍ່ເຮັດນະ ກະເພິ່ນເປັນຄົນບອກມາເນາະ. ໂດຍ. ຂ້ອຍກໍບໍ່ບອກພວກເຈົ້າຕໍ່ ແມ່ນລະວະ? ໂດຍ. ຂ້ອຍຮູ້ແລ້ວ FC ບອກ ຖ້າພວກເຂົາບໍ່ເຮັດ ຂ້ອຍນີ້ເຮັດຢູ່ແລ້ວ ເຮັດນຳກັນເນາະ. ສ້າງເຮືອນກໍສ້າງນຳກັນ. ແມ່ນ ຢູ່ກໍຢູ່ນຳກັນ. ເຮືອນໃຜເຮືອນນອນຢູ່ນີ້. ເຮືອນໃຜກໍເຮືອນເຈົ້າຄືເກົ່າ. ຄືເກົ່າແຫຼະ. ຄືດິນຄືດອນເຮືອນ FC ຍັງບອກວ່າ ອ້າວ ບໍ່ຈ່ອຍຊື້ດິນໃຫ້ ຄື ໂດຍ ວ່າບອກອ້າຍເກິ່ງຄືບໍ່ເຮັດນຳແດ່ ບໍ່ຈ່ອຍເດ້ເປັນຄົນຊື້. ເວົ້ານີ້ເດ້ ໃຫ້ບໍ່ຈ່ອຍເບິ່ງເດີ ຂ້ອຍເອົາເລືອກເຄັ່ງເດີ. ແມ່ນແລ້ວນີ້ກະ ກະຄ່ອຍເຮັດໄປ ບໍ່ແມ່ນຫຍັງດອກ ກະເຮັດໄປ ກະບໍ່ໄດ້ວ່າດອກ ຊິໃຫ້ແບບເຮັດຈົນແບບບໍ່ໄດ້ຢູ່ບໍ່ໄດ້ເຊົາ. ຂ້ອຍຊິ ນີ້ແຫຼະພີ່ນ້ອງເອີຍເນາະ ທາງເຮືອນຊາງຊານນ້ອງລອຍ. ໂອເຄເດີພໍ່ແມ່ພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພີ່ນ້ອງເອີຍ. ກະນີ້ແຫຼະເຮືອນຊານບ້ານແປ້ນນ້ອງລອຍ ກໍຖືວ່າຍັງບໍ່ສຳເລັດຮຽບຮ້ອຍເລີຍພີ່ນ້ອງເນາະ. ທາງຊ່າງເພິ່ນກໍຖາມເລື່ອງເງິນຄ່າຊ່າງ ຊິເຮັດແນວໃດບາດນີ້ພີ່ນ້ອງ ເງິນຄ່າຊ່າງກໍບໍ່ພໍເນາະ. ໂອ້ຍ ອຸກໃຈເດ້ ເຮືອນກໍບໍ່ແລ້ວ ບາດນີ້ທາງບ່າວລາວເພິ່ນກະບໍ່ມີພີ່ນ້ອງເນາະ. ເອົາແລ້ວ ເກີດເລື່ອງແລ້ວ ຊ່າງຖາມເງິນຈົນໄດ້ພີ່ນ້ອງເອີຍມື້ນີ້. ໂອເຄພີ່ນ້ອງເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີພໍ່ແມ່ພີ່ນ້ອງ FC ເນາະ. ຄລິບນີ້ບໍ່ຈ່ອຍຂໍຈົບຄລິບໄວ້ກ່ອນ. ສະຫວັດດີ ແລະ ສະບາຍດີ ສະບາຍດີ.